ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມື້ນີ້ບ່າວລຸຍມີເລື່ອງລາວດີໆຂອງເດັກໄທ ຫຼືວ່າເດັກນ້ອຍໄທ ຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄດ້ຮັບຟັງຢູ່ໃນຄລິບວິດີໂອນີ້ເນາະ. ກໍຄືເລື່ອງລາວນີ້ທຸກຄົນ, ບ່າວລຸຍໄດ້ເຫັນຄລິບຄລິບໜຶ່ງຂອງຄຸນອັນ ປະຊາຊື່ນເນາະ, ເຊິ່ງວ່າເປັນຄົນດັງ ຫຼືວ່າເປັນຄຣີເອເຕີຊື່ສຽງດັງຢູ່ໃນປະເທດໄທແລ້ວເນາະ. ບ່າວລຸຍກໍໄດ້ຕິດຕາມຜົນງານຂອງຄຸນອັນມາໂດຍຕະຫຼອດທຸກຄົນ. ເຊິ່ງເພິ່ນໄດ້ນຳສະເໜີຄລິບຄລິບໜຶ່ງທຸກຄົນ ທີ່ວ່າມີເດັກນ້ອຍຄົນໄທ ທີ່ກຳລັງແລ່ນຫຼິ້ນ ຫຼືວ່າວິ່ງຫຼິ້ນຢູ່ໃນເດີ່ນໂຮງຮຽນ, ໜ້າຈະແມ່ນເດີ່ນໂຮງຮຽນເນາະ. ໃນຂະນະນັ້ນເນາະ ເດັກນ້ອຍນັ້ນກໍໄດ້ຢຸດນິ່ງທຸກຄົນ. ບ່າວລຸຍຄິດວ່າເປັນຮູບພາບເນາະ, ແຕ່ຄວາມຈິງແລ້ວເດັກນ້ອຍເຫຼົ່ານັ້ນແມ່ນຢຸດນິ່ງ ຫຼືວ່າຢືນເຄົາລົບທຸງຊາດ. ບ່າວລຸຍເຫັນແລ້ວກໍຈົນອຶ້ງເລີຍເນາະວ່າ ໂອ້ ເດັກນ້ອຍໄທເປັນຫຍັງຄືວ່າເປັນຄົນທີ່ມີວິໄນ ມີຄວາມຮັກຊາດເຖິງຂັ້ນນີ້ເນາະ. ບ່າວລຸຍກໍຈົນຕະລຶງເນາະ ໃນຄວາມຮັກຊາດຂອງເດັກໄທເຫຼົ່ານີ້ທຸກຄົນ. ດຽວເຮົາຈະໄປເບິ່ງພາບພ້ອມໆກັນກ່ອນເນາະ, ແລ້ວເຮົາຈັ່ງມາລົມກັນ ມາພູດຄຸຍກັນຕໍ່ໃນໄລຍະຕໍ່ໄປເນາະ. ດຽວເຮົາໄປເບິ່ງຄລິບກັນກ່ອນທຸກຄົນ ວ່າຈະເປັນອັນໃດເນາະ. ເດັກນັກຮຽນຄົນນີ້ມີຄວາມຮັກຊາດມາກໆ ຄັບ ໄດ້ຍິນສຽງເພງຊາດດັງຂຶ້ນ ທຸກຢ່າງຕ້ອງຢຸດນິ່ງຄັບ ໂອ້ໂຫ ນີ້ຖ້າໄມ່ເຫັນໝາຂ້າງຫຼັງຂະຫຍັບ ນຶກວ່າພາບຄ້າງນະຄັບ ແຕ່ຈິງໆ ແລ້ວນ້ອງຢຸດນິ່ງເພື່ອເຄົາລົບທຸງຊາດ ໂອ້ໂຫ ຮັກຊາດຈິງໆ ຄັບ ຢຸດຢູ່ທ່ານັ້ນເລີຍນະຄັບ. ເອົາ ເປັນອັນໃດແດ່ເນາະພີ່ນ້ອງ, ຫຼັງຈາກທີ່ໄດ້ເບິ່ງຄລິບວິດີໂອຂອງເດັກໄທ ທີ່ເພິ່ນຢືນຕົງເຄົາລົບທຸງຊາດ ໃນເວລາທີ່ແລ່ນຫຼິ້ນຢູ່ໃນເດີ່ນໂຮງຮຽນກັບໝູ່ເພື່ອນຂອງເພິ່ນຫັ້ນແຫຼະເນາະ. ແຕ່ວ່າຈັງຫວະທີ່ເດັກນ້ອຍຄົນດັ່ງກ່າວຫັ້ນຢືນຕົງເຄົາລົບທຸງຊາດ ມັນເປັນຈັງຫວະທີ່ກຳລັງແລ່ນ ກຳລັງວິ່ງຢູ່ທຸກຄົນ. ການຢືນກໍຈະເຮັດໃຫ້ຂາເບື້ອງໜຶ່ງຫັ້ນຊື່ ເບື້ອງໜຶ່ງຫັ້ນຄົດໄປທາງຫຼັງເນາະ, ດັ່ງທີ່ເຮົາເຫັນ ເພາະວ່າມັນເປັນພາບທີ່ກຳລັງແລ່ນຢອກກັນຫຼິ້ນກັບໝູ່ເພື່ອນເນາະ. ວ່າມັນເປັນອັນໃດທີ່ເຫັນແລ້ວໜ້າປະທັບໃຈ ໜ້າຊື່ນຊົມເດັກໄທເຫຼົ່ານີ້ຂະໜາດທຸກຄົນ. ບ່າວລຸຍຄິດວ່າມັນເປັນຍ້ອນຈິດສຳນຶກຫັ້ນແຫຼະເນາະ, ບໍ່ວ່າຈະເປັນຄູອາຈານ ຫຼືວ່າຜູ້ໃຫຍ່ທີ່ໄດ້ສິດສອນ ທີ່ໄດ້ປູກຝັງໃຫ້ເດັກໄທເຫຼົ່ານີ້ມີຄວາມຮັກຊາດ ມີວິໄນ ມີຈິດສຳນຶກທີ່ດີ ແລ້ວກະເປັນແບບຢ່າງໃຫ້ແກ່ໝູ່ເພື່ອນ ໃຫ້ແກ່ຄົນລຸ້ນຫຼັງ ແລ້ວກະໃນທີ່ສຸດກະຈະກາຍເປັນຜູ້ໃຫຍ່ທີ່ດີ ທີ່ມີຄຸນນະພາບໃນອະນາຄົດຫັ້ນເນາະ. ຕາມມຸມມອງຂອງບ່າວລຸຍຄິດວ່າທຸກຄົນ ເລື່ອງນີ້ມັນເປັນເລື່ອງທີ່ ຄັນຊິວ່າໄປ ການຢຸດນິ່ງຂອງເດັກດັ່ງກ່າວ ມັນເປັນການຢຸດນິ່ງດ້ວຍຫົວໃຈຂອງເດັກໄທທີ່ວ່າຝັງຢູ່ໃນຈິດສຳນຶກເນາະ. ກໍຄືພາບສະທ້ອນດັ່ງກ່າວ ມັນສະແດງເຖິງຄວາມຮັກຊາດ ແລ້ວກະຄວາມມີວິໄນຂອງເດັກນ້ອຍໄທທຸກຄົນ. ໃນໂລກທີ່ທຸກຢ່າງກຳລັງໝູນວຽນໄປຢ່າງ ຄັນຈະເວົ້າໄປຢ່າງຮີບຮ້ອນເນາະ, ບາງຄັ້ງເນາະ ພາບທີ່ເຂົາເອີ້ນວ່າລຽບງ່າຍ ກໍສາມາດສ້າງຄວາມປະທັບໃຈ ແລ້ວກະມີຄວາມໝາຍອັນຍິ່ງໃຫຍ່ໃຫ້ແກ່ຜູ້ທີ່ໄດ້ພົບເຫັນ ດັ່ງທີ່ເຮົາໄດ້ເຫັນຢູ່ໃນພາບຫັ້ນແຫຼະເນາະ. ຄືດັ່ງທີ່ເຮົາເຫັນ ມີເດັກນ້ອຍຄົນໄທຄົນໜຶ່ງທີ່ກຳລັງແລ່ນຫຼິ້ນຢ່າງມ່ວນຊື່ນ, ແຕ່ຫຼັງຈາກໄດ້ຍິນສຽງເພງຊາດດັງຂຶ້ນ, ນ້ອງກໍຢຸດນິ່ງໃນທ່າທີກຳລັງແລ່ນຢູ່ທັນທີທຸກຄົນ ເພື່ອສະແດງເຖິງຄວາມຮັກຊາດ ຄວາມເຄົາລົບຊາດນັ້ນແຫຼະເນາະ. ໃນມຸມມອງຂອງບ່າວລຸຍ ກໍຄື ຄັນຈະເວົ້າໄປແມ່ນເລື່ອງວິໄນທີ່ເລີ່ມຈາກຈິດສຳນຶກເນາະ. ຄືດັ່ງທີ່ພາບເດັກນ້ອຍຢຸດແຂງຄືກັບພາບຄ້າງແຫຼະເນາະ, ຄັນວ່າບໍ່ສັງເກດດີໆ ຄິດວ່າເປັນພາບຄ້າງ ຄິດວ່າເປັນພາບນິ່ງທຸກຄົນ, ແຕ່ຄວາມຈິງມັນມີການເຄື່ອນໄຫວ ເປັນການຢຸດນິ່ງຂອງເດັກດັ່ງກ່າວເນາະ. ມັນກໍບໍ່ແມ່ນເລື່ອງບັງເອີນ ແຕ່ມັນຄືຜົນຜະລິດຂອງການປູກຝັງວິໄນທີ່ດີເນາະ, ໂດຍບໍ່ຕ້ອງມີໃຜບອກ, ມັນກໍສະແດງໃຫ້ເຫັນວ່າວິໄນໄດ້ກາຍເປັນສ່ວນໜຶ່ງຂອງຈິດໃຕ້ສຳນຶກຂອງນ້ອງ, ສິ່ງສະທ້ອນໃຫ້ເຫັນວ່າການສຶກສາ ແລະ ການອົບຮົມບໍ່ເປັນພຽງແຕ່ການທ່ອງຈຳເນາະ, ແຕ່ແມ່ນການເຮັດໃຫ້ເດັກເຂົ້າໃຈເຖິງໜ້າທີ່ ແລະກະກາລະເທສະນັ້ນເອງທຸກຄົນ. ແລ້ວກະສອງມາກໍຄື ຄວາມຮັກຊາດທີ່ວ່າມີແບບທີ່ສວຍງາມເນາະ. ຄວາມຮັກຊາດໃນໄວເດັກຫັ້ນອາດຈະເປັນເລື່ອງທີ່ຊັບຊ້ອນເນາະ ສຳລັບເດັກນ້ອຍຄົນນີ້ເນາະ, ແຕ່ວ່າຄວາມຮັກຊາດຄືການໃຫ້ກຽດ ແລະ ການເຄົາລົບ, ເຂົາເອີ້ນວ່າສັນຍະລັກຂອງຊາດ. ການຢຸດນິ່ງໃນທ່າທີທີ່ວ່າບໍ່ສະດວກເນາະ, ກຳລັງແລ່ນອີ່ຫຍັງຢູ່, ສະແດງໃຫ້ເຫັນເຖິງຄວາມຕັ້ງໃຈອັນບໍລິສຸດ. ທີ່ຢາກເຮັດໜ້າທີ່ຂອງພົນລະເມືອງດີໃຫ້ສົມບູນແບບທີ່ສຸດເນາະ. ກໍຄືດັ່ງທີ່ເຮົາເຫັນເດັກໄທຄົນນີ້ສະແດງອອກໃຫ້ເຮົາເຫັນແຫຼະເນາະ. ຄັນຈະວ່າໄປ ເຮົາຍັງບໍ່ທັນພ້ອມນະເນາະ, ກຳລັງແລ່ນກຳລັງຫຍັງ, ຫຼັງຈາກທີ່ໄດ້ຍິນສຽງເພງຊາດດັງຂຶ້ນ ເຮັດໃຫ້ຈິດໃຈ ຮ່າງກາຍເຮົາມັນຢຸດນິ່ງກະຕຶກ ແບບວ່າມັນກະຕຸກຢູ່ໃນສະໝອງ ຫຼືວ່າຢູ່ໃນຈິດໃຈເຮົາ. ອັນນີ້ແຫຼະເຂົາເອີ້ນວ່າຈິດສຳນຶກທີ່ແທ້ຈິງ ມັນເປັນແບບນີ້ທຸກຄົນເນາະ. ແລະ ອີກເລື່ອງໜຶ່ງກໍຄືບົດບາດຂອງຜູ້ໃຫຍ່ ແລະກະໂຮງຮຽນ, ອັນນີ້ກະສຳຄັນທີ່ສຸດເນາະ. ຄັນຈະເວົ້າໄປເບື້ອງຫຼັງຂອງພຶດຕິກຳທີ່ໜ້າຮັກ ຄືດັ່ງທີ່ເຮົາເຫັນນີ້ ກໍຄືການເອົາໃຈໃສ່ຈາກຄູອາຈານ ຫຼືວ່າຜູ້ປົກຄອງເນາະ. ໂຮງຮຽນບໍ່ໄດ້ສອນພຽງແຕ່ຄວາມຮູ້ຢູ່ໃນປຶ້ມ ຢູ່ໃນຕຳລາເທົ່ານັ້ນທຸກຄົນ, ແຕ່ຍັງເປັນບ່ອນຫຼໍ່ຫຼອມບຸກຄະລິກກະພາບ ຫຼືວ່າຈິດໃຈເນາະ ທີ່ເດັກນ້ອຍຄົນໜຶ່ງເຕີບໂຕມາພ້ອມກັບຄວາມຮູ້ສຶກມີຄວາມຮັບຜິດຊອບຕໍ່ສ່ວນລວມ ແລະກະມີວິໄນຢູ່ໃນຕົນເອງເນາະ, ເປັນສັນຍະລັກທີ່ດີວ່າສັງຄົມຈະມີຊັບພະຍາກອນມະນຸດທີ່ມີຄຸນນະພາບຢູ່ໃນອະນາຄົດນັ້ນຢ່າງແນ່ນອນທຸກຄົນ. ມັນກໍຄືສິ່ງທີ່ເຮົາມອງເຫັນມອງໄກ ກໍຄືເດັກນ້ອຍເຫຼົ່ານີ້ ເມື່ອເວລາເຕີບໂຕໄປກໍຈະເປັນຜູ້ໃຫຍ່ ຫຼືວ່າເປັນຊັບພະຍາກອນມະນຸດທີ່ວ່າມີຄຸນນະພາບຢູ່ໃນອະນາຄົດນັ້ນເນາະ. ສຳລັບບົດຮຽນທີ່ເຮົາໄດ້ຮັບ ຫຼືວ່າສິ່ງທີ່ເຮົາໄດ້ຖອດຖອນຈາກຄລິບດັ່ງກ່າວນັ້ນ ກໍຄືມັນກໍເປັນເລື່ອງໜຶ່ງທີ່ວ່າເຕືອນສະຕິໃຫ້ຜູ້ໃຫຍ່ຄືເຮົານີ້ ກໍຄືວ່າເຮົາຕ້ອງກັບມາຖາມຕົວເອງເນາະວ່າ ພວກເຮົານີ້ໄດ້ຮັກສາວິໄນ ຫຼືວ່າໃຫ້ກຽດສິ່ງທີ່ສຳຄັນຂອງຊາດຄືກັບເດັກນ້ອຍເຫຼົ່ານີ້ ຫຼືວ່າຄົນດັ່ງກ່າວນີ້ຫຼືບໍ່ແລ້ວລະເນາະ. ບາງຄົນນີ້ ຄັນຈະໄປກະເປັນບາງຄົນກະຍັງ ເລື່ອງລະບຽບວິໄນ ເລື່ອງຄວາມຮັກຊາດນີ້ກະບາງຄັ້ງກະຍັງບໍ່ເທົ່າເດັກທີ່ປະພຶດຢູ່ໃນຄລິບນີ້ຊ້ຳທຸກຄົນ. ຄັນຈະເວົ້າໄປ ເຮົາຕ້ອງເລີ່ມຈາກຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ເລີ່ມຈາກຈຸດນ້ອຍໆ ເຊັ່ນ ການຢຸດນິ່ງເຄົາລົບທຸງຊາດ ດັ່ງຕົວຢ່າງເດັກນ້ອຍເຮົາເບິ່ງຢູ່ໃນຄລິບຫັ້ນແຫຼະເນາະ, ມັນກະເປັນສິ່ງທີ່ດີ ເປັນສິ່ງທີ່ສວຍງາມ ເຮັດໃຫ້ຄົນອື່ນໄດ້ເຫັນ ແລ້ວກະເປັນສິ່ງທີ່ຍົກຍ້ອງ ແລ້ວກະເປັນສິ່ງທີ່ຄວນເອົາເປັນແບບຢ່າງ. ສະຫຼຸບລວມແລ້ວກໍຄື ເດັກນ້ອຍຄົນນີ້ໄດ້ສ້າງຮອຍຍິ້ມ ແລະກະຄວາມປະທັບໃຈໃຫ້ແກ່ຜູ້ທີ່ໄດ້ເຫັນວິດີໂອດັ່ງກ່າວນີ້ທຸກຄົນ. ນ້ອງບໍ່ພຽງແຕ່ຢຸດແລ່ນ ແຕ່ໄດ້ຢຸດຄວາມຄິດຂອງຜູ້ຄົນໃຫ້ຫັນມາເຫັນຄຸນຄ່າຂອງການມີວິໄນ ແລະກະຄວາມຮັກຊາດ. ນີ້ຄືຕົວຢ່າງຂອງຕົ້ນກ້າທີ່ວ່າເປັນເບ້ຍນ້ອຍໆທີ່ດີ ແລະກະທີ່ຈະເຕີບໂຕເປັນໄມ້ໃຫຍ່ທີ່ແຂງແຮງ ແລະກະສວຍງາມຂອງຊາດໃນອະນາຄົດນັ້ນເອງທຸກຄົນ. ປາດ ເວົ້າຮູ້ເຫັນແລ້ວກະປະທັບໃຈ ແລ້ວກະອົດໃຈບໍ່ໄດ້ເນາະ ໄດ້ນຳເອົາເລື່ອງລາວດັ່ງກ່າວມານຳສະເໜີມາແຊຕໍ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຢູ່ໃນຄລິບວິດີໂອນີ້ເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດມີຄວາມຄິດເຫັນແນວໃດ ຫຼືວ່າມີມຸມມອງແນວໃດທີ່ແຕກຕ່າງຈາກບ່າວລຸຍເວົ້າໄປ ຫຼືວ່າມີອັນໃດຢາກເພີ່ມເຕີມ ກໍສາມາດຄອມເມັນໄດ້ຢູ່ໃນໃຕ້ຄລິບວິດີໂອນີ້ໄດ້ເນາະ. ສຳລັບມື້ນີ້ເນາະ ບ່າວລຸຍກະຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ເດີເນາະ. ຢ່າລືມເປັນກຳລັງໃຈ ກົດໄລກົດແຊໃຫ້ບ່າວລຸຍໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເດີເນາະ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.